ເພິ່ນວ່າຢ້ານຊ່າງພາບລົ້ມວ່າ ຊັ້ນ. ເຈົ້າ ເປັນຄູ່ສົມລົດທີ່ສວຍສົດງົດງາມ ຫຼໍ່ເຫຼົ້າເອົາກັນ. ສຳລັບງານໃນມື້ນີ້ ເຈົ້າບ່າວກໍຫຼໍ່ ເຈົ້າສາວກໍງາມ. ເອົາ ມາຢືນນີ້ລະ ມາຢືນນີ້ ແລ້ວປິ່ນໜ້າໄປຫາແຂກເພິ່ນເນາະ. ເອົາຢືນເພິ່ນ ສະບາຍດີ ສະບາຍດີ ນີ້ເນາະ. ເອີ ດຽວລະມັນຈະບໍ່ບັງດອກໄມ້ເນາະ. ຄືວ່ານ້ຳໃສໄດ້ ເວລາຊ່າງພາບເພິ່ນເອົາພາບ ໃຫ້ເຈົ້າພາບຝ່າຍຍິງມາທາງກ້ຳຊ້າຍເດີ. ເຈົ້າພາບຝ່າຍຍິງໂຄ້ງມາທາງກ້ຳຊ້າຍເລີຍ. ອ້າຍພອນສະຫວັນ ເອົາໂຄ້ງມາທາງກ້ຳຊ້າຍເລີຍເນາະ. ເອີ ເອົາ ເອົາ ເຈົ້າ ສ່ວນເຈົ້າພາບຝ່າຍຊາຍ ຢືນລຽນກັນເດີ ບໍ່ຊ້ອນກັນທາງຫຼັງເດີ ບັນດາທ່ານ. ຢືນຕໍ່ແຖວກັນໄປເລີຍເນາະ. ເຈົ້າ ບໍ່ຊ້ອນກັນເດີ. ຊ່າງພາບເພິ່ນ ຊ່າງພາບເພິ່ນຈະເອົາພາບງາມໆເນາະ. ຂໍພາບຈັກໜ້ອຍກ່ອນ. YouTube YouTube ກໍຊິປ່ອຍຢູ່ຊ່ອງ ຢູ່ຊ່ອງ. ຄົນລະກວດເນາະ. ບໍ່ ເຮົາຊິພໍໄດ້ເກາະດັງໄປນຳເຈົ້າດອກ ບໍ່ວ່າດອກ ຢາກແບ່ງສ່ວນຫຍັງນະ. ໄດ້ຢູ່ ກວດໜຶ່ງສອງກວດ. ຄະແນນມີງານເລີຍ ໄປອຸດໜູນແດ່. ຄະແນນສັບລະພໍ. ເອີ ສັບເດີ. ແມ່ນໆ ມັນຊິເກັ່ງ ໂຕເກັ່ງ. ນີ້ ໂຄສົກ ໂຄສົກ ນັກຮ້ອງໃຫຍ່ໜ່ອຍ. ໃຫຍ່ເຕີບຢູ່ 50 ກິໂລ. ເຂົ້າມາສຶກສາອົບຮົມ ເຂົ້າມາ ມີງານຕິດຕໍ່ຫາເດີ ວ່າລະເນາະ ໂປຣໂມດນັ້ນແຫຼະເນາະ. ອ້າວ ເວົ້າແລ້ວແຫຼະເຮີ້ຍ. ມີເບີ ເບີມາ 98252631 ຕິດຕໍ່ໄດ້. ສາຍນ້ຳຍົມ. ເອີ ສາຍນ້ຳຍົມ. ໂລໂກ້ສາຍນ້ຳຍົມ. ມີຫຍັງ ລາຄົມລາຄາລົມກັນໄດ້ ເນາະ ເທື່ອລະ 200,000 ຂຶ້ນໄປ. ໂອເຄ ເອົາ ຂອບໃຈອ້າຍ. ໃນນາມຕາງໜ້າໃຫ້ສົມໂພດລຸງຕາ ສອງກ້ຳສອງຝ່າຍນັ້ນແຫຼະ. ໃຊ້ມືຄີບອດ. ກໍມີຄຳເຫັນ ນີ້ບໍ່ ນີ້ບໍ່ ເອີ ໃຊ້ມືຄີບອດເປັນນາມເນາະ. ກ້ອງປານໃດເດີ. ຫຼານທັງສອງ. ອໍ ບັກຫຼໍ່ໆໜຶ່ງເນາະ. ໄດ ແບບລິ້ວແຕ່ຫົວ ຖ່າຍແຕ່ທາງຫຼັງເນາະ. ມາຮອດເວລານີ້ມື້ນີ້ ເຊິ່ງ ໄດ້ບໍ່ພີ່ນ້ອງ ໄດ້ບໍ່ ໄດ້ບໍ່ ສັກພັກໄດ້ບໍ່? ເອີ ເອົາ ຂໍສຽງຕົບມືເປັນການໃຫ້ທາງເຈົ້າບ່າວແດ່. ໂອ້ຍ ຫອມງາມອີ່ຫຼີ. ບັດນີ້ເປັນຄິວຂອງທາງເຈົ້າສາວເດີບັດນີ້. ເອີ ເຈົ້າສາວພ້ອມບໍ່? ຄືຕື່ນເຕັ້ນແຮງແທ້ເຈົ້າສາວ. ເອີ ຖ້າພ້ອມແລ້ວກຽມເດີ ນັບແຕ່ໜຶ່ງຮອດສາມ. ຊ່າງພາບພ້ອມບໍ່? ໂອເຄ ກຽມ ໜຶ່ງ ສອງ ສອງເຄິ່ງ. ເອົາໃໝ່ ເອົາໃໝ່. ເບິ່ງເຈົ້າບ່າວເພິ່ນຄືຊິຕື່ນເຕັ້ນແຮງວ່າ ເຮັດຫຍັງສະໜອງສັ່ນຍຶກໆໆໆ ນີ້ ຢ້ານເຈົ້າສາວຫອມ. ເອົາໃໝ່ອີກບາດໜຶ່ງ ໜຶ່ງ ສອງ ສາມ. ກໍເປັນບັນຍາກາດທີ່ສວຍສົດງົດງາມລະຫວ່າງຄູ່ສົມລົດໃໝ່ທີ່ສະແດງຄວາມຮັກຄວາມ ສານພະພົມ ເຈົ້າ ເປັນຄູ່ສົມລົດທີ່ສວຍສົດງົດງາມ ຫຼໍ່ເຫຼົາເອົາກັນ. ສຳລັບງານໃນມື້ນີ້ ເຈົ້າບ່າວກໍຫຼໍ່ ເຈົ້າສາວກໍງາມ. ເອົາ ມາຢືນຫັ້ນລະ ມາຢືນພີ້ ແລ້ວປິດໜ້າໄປຫາແຂກເພິ່ນເນາະ. ເອົາ ຢືນເພິ່ນ ສະບາຍດີ ສະບາຍດີ ນີ້ເນາະ. ດຽວລະມັນຈະບໍ່ບັງດອກໄມ້ເນາະ. ຄືວ່ານ້ຳໃສໄດ້ ເວລາຊ່າງພາບເພິ່ນເອົາພາບ ໃຫ້ເຈົ້າພາບຝ່າຍຍິງມາທາງກ້ຳຊ້າຍເດີ. ເຈົ້າພາບຝ່າຍຍິງໂຄ້ງມາທາງກ້ຳຊ້າຍເລີຍ ອ້າຍພອນສະຫວັນ ເອົາໂຄ້ງມາທາງກ້ຳຊ້າຍເລີຍເນາະ. ເອົາ ເຈົ້າ ສ່ວນເຈົ້າພາບຝ່າຍຊາຍ ໃຫ້ຢືນລຽນກັນເດີ ບໍ່ຊ້ອນກັນທາງຫຼັງເດີ ບັນດາທ່ານ. ຢືນຕໍ່ແຖວກັນໄປເລີຍເນາະ ເຈົ້າ ບໍ່ຊ້ອນກັນເດີ. ຊ່າງພາບເພິ່ນຖ່າຍພາບ ເພິ່ນຈະເອົາພາບງາມໆເນາະ. ພິທີຂອງບ້ານເມືອງຂອງພວກເຮົາ ຂໍຈະມີກຽດໃຫ້ເຊີນທາງທ່ານນ້ຳໃຈ ອຸດສາ ອີກຄັ້ງໜຶ່ງ ໃຫ້ກຽດມີຄຳເຫັນໂອ້ລົມກັບຄູ່ສົມລົດໃໝ່ ຂໍກຽດໃຫ້ເຊີນ. ໝໍນີ້ຢູທູບເບີນີ້. ໂອ້ ຄັນບໍ່ເອີ້ນກໍບໍ່ເຮັດ ຊ່າງພາບແນ່ນອນ. ກໍສະບາຍດີມາຍັງ ຍັງບໍ່ຕູ້ໂຕນັ້ນ ຍັງເລີຍ. ຄືຂໍຮຽນທາງພະໂຄດລຸງຕາທັງສອງກ້ຳສອງຝ່າຍ ຝ່າຍຍິງຝ່າຍຊາຍ ທີ່ນັບຖືຮັກແພງເປັນຢ່າງສູງ. ຮຽນໄປຍັງບັນດາທ່ານບັນດາແຂກ ຍິງທ່ານຊາຍ ມິດສະຫາຍ ຢູ່ໃກ້ຢູ່ໄກ ມາຈາກຕ່າງບ້ານຕ່າງເມືອງຕ່າງແຂວງ ນັບຖືຮັກແພງ. ອັນມື້ນີ້ຂ້າພະເຈົ້າກໍຮູ້ສຶກເປັນກຽດຢ່າງສູງ ທີ່ໄດ້ຕາງໜ້າທາງເຈົ້າໂຄດລຸງຕາ ສອງກ້ຳສອງຝ່າຍ ຂຶ້ນມາກ່າວຄຳຮັບຕ້ອນແຂກ ແລະ ມີຄຳເຫັນໃນງານສ້າງຄອບຄົວໃໝ່ໃນມື້ນີ້. ດັ່ງທີ່ເຮົາຮູ້ນຳກັນຫັ້ນແຫຼະ ການສ້າງຄອບຄົວກໍບົນພື້ນຖານ ຂໍ້ກຳນົດ ກົດລະບຽບກົດໝາຍຂອງບ້ານຂອງເມືອງ ເວົ້າລວມ ເວົ້າສະເພາະກໍຄືກົດໝາຍວ່າດ້ວຍທະບຽນຄອບຄົວ ໜຶ່ງ. ອັນສອງກໍແມ່ນອີງໃສ່ຄວາມຮັກຄວາມມັກຂອງລູກຫຼານທັງສອງ ເປັນເວລາດົນນານພໍສົມຄວນ. ກໍຄືເຮົາຮູ້ນຳກັນວ່າ ບໍ່ວ່າຍິງບໍ່ວ່າຊາຍ ອາຍຸ 18 ປີຂຶ້ນໄປ ກໍມີສິດເສລີພາບໃນການເລືອກຄູ່ຄອງຂອງຕົນເອງ ຕາມຄວາມສະໝັກໃຈ. ຊັ້ນການຮັກການມັກຄັ້ງນີ້ກໍບໍ່ມີໃຜບີບບັງຄັບ ລ້ວນແລ້ວແຕ່ທັງສອງເປັນຜູ້ຕັດສິນໃຈ. ສາ ເອົາຮັກມານມາໃຫ້ ຈົ່ງຖະໜອມຂວັນໃຈ ສະຫວັນຈຶ່ງເມດຕາປານີ ສະບາຍດີ ເອົາຫົວໜ້າເຮົາກັນແລ້ວ ສະບາຍດີອ້າຍ. ຄ່ອຍໆເວົ້າກັນ ຂໍໃຫ້ທັງສອງເປັນທອງແຜ່ນດຽວເລື້ອຍໄປ ຂອງຮັກດ້ວຍຄວາມແຈ່ມໃສ ເລື້ອຍໄປທົ່ວກາລະນານ ຄືທ້າວຍອດທອງ ກະບອງຍອດເພັດດ້ວຍກັນ ຮັກດຽວໃຈດຽວເທົ່ານັ້ນ ສະຫວັນຈຶ່ງເມດຕາປານີ. ດຽວ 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 ໄປຕາມພາບເດີ ໄປຂ້າງໜ້າ. ຂໍໃຫ້ຄູ່ບ່າວສາວຈົ່ງມີຄວາມສຸກຄັບ ຈະເລີນເດີ ຈະເລີນ ຈະເລີນ ສ້າງລຸກປຸກຂຶ້ນ. ທຳຕົວເໝືອນສະລັງເຂົ້ານາ ເມຍຮັກຄືຜູ້ຕາມມາ ຕົກກັບວ່າເປັນຊ້າງເທົ່າຫຼັງ ຊ່ວຍກັນທຳມາຫາກິນເປັນທາງ ສອງແນວຄິດຢ່າເຫີນຫ່າງ ມີຫຍັງ ມີຫຍັງ ຄ່ອຍໆເວົ້າກັນ ຂໍໃຫ້ທັງສອງເປັນທອງແຜ່ນດຽວເລື້ອຍໄປ ຄວາມສຸກສັນ ຫວັງຮ່ວມຊີວິດ ຈິດໃຈໄວ້ອົກດຽວກັນ ຕາມກໍສັດທາ ໃຝ່ຝັນເຖິງວັນວິວາ ພໍ່ແມ່ຍາດມິດ ຕ່າງຄິດຕໍ່ເຕີມເສີມສ້າງ ໃຫ້ເປັນພາລະທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມລົດ ສົມຮັກສົມດັ່ງລາ ພໍ່ແມ່ເພື່ອນຝູງທົ່ວໜ້າ ຕ່າງກໍມາຮ່ວມອວຍພອນໄຊ ຈົ່ງຄອງຮັກໃຫ້ຍືນຍາວໝັ້ນ ບໍ່ແປຜັນ ຊົ່ວວັນແກ່ເຖົ້າລົງໄປ ຊັບສິນເງິນທອງ ຂໍຈົ່ງເນືອງນອງຫຼັ່ງໄຫຼ ແມ່ນເກີດໄດ້ລູກຍິງຊາຍ ໃຫ້ເລີດດ້ວຍປະຕິພານ ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທິບເມຍແກ້ວ ແນ່ແລ້ວພົບຄວາມສຸກສັນ ແມ່ນຍາມພັງພາດຜິດໄປ ອະໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ ຕໍ່ຄຳຂວັນຜົວດຽວເມຍດຽວ. ກັບຄວາມສວຍສົດງົດງາມເນາະ ຖ່າຍພາບໄວ້ເປັນທີ່ລະລຶກ ພ້ອມດ້ວຍຄອບຄົວ ທ່ານທອງດຳ ແຫ່ງໄຊ ໄຊ ພ້ອມດ້ວຍຄອບຄົວ ຕິດຕາມມາໄດ້ທາງ ນ້ອຍສຸດ ນາຍບ້ານໃຫຍ່ ອະດີດນາຍບ້ານ ແລະ ຍາດຕິພີ່ນ້ອງໝົດສູ່ຜູ້ທຸກຄົນ ໃຫ້ກຽດກ້າວຂຶ້ນສູ່ເວທີ ອະດີດນາຍບ້ານເດ້ ເອົາ ຂໍເຊີນ ຂໍເຊີນ ນາຍບ້ານເກົ່າ ເອົາ ຂໍເຊີນທາງເຈົ້າ ພາບ ຕອນນີ້ເພິ່ນເປັນໂສດ ຊ່ວງນີ້ເປັນໂສດ ທຸກທ່ານເນາະ ກໍເປັນເວທີຄວາມສຳຄັນ ແລະ ສວຍສົດງົດງາມລະຫວ່າງເຈົ້າບ່າວເຈົ້າສາວ ແລະ ພ້ອມດ້ວຍທາງເຈົ້າພາບສອງກັບສອງຝ່າຍ. ເຈົ້າ ໃນໂອກາດນີ້ຂໍເຊີນທາງເຈົ້າບ່າວເຈົ້າສາວກ້າວກັນໄປທາງໜ້າສັກສາມກ້າວເນາະ. ເຈົ້າບ່າວເຈົ້າສາວເດີ ພ້ອມດ້ວຍຄອບຄົວ ທ່ານທອງດຳ ເພື່ອໃຫ້ມັນມີຄວາມເປັນມງຄຸນຈັກໜ່ອຍ ເພັງແສງໄຊ ພ້ອມດ້ວຍຄອບຄົວ ຕິດຕາມມາໄດ້ທາງ ໃນໂອກາດທີ່ມີຄວາມສຳຄັນນີ້ ໃນບ້ານໃຫຍ່ ສົມບູນໄວ ແລະ ຍາດຕິພີ່ນ້ອງໝົດສູ່ຜູ້ທຸກຄົນ ໃຫ້ກຽດກ້າວຂຶ້ນສູ່ເວທີ. ໃນໂອກາດນີ້ຂໍເຕັມເປັນກຽດເຊີນທາງນ້ຳໃຈອຸດສາ ພ້ອມດ້ວຍພັນລະຍາໃຫ້ກຽດ ພວງມາໄລສາຍຮັກ ໃຫ້ແກ່ຄູ່ສາງຄອບຄົວໃໝ່ ຂໍເປັນກຽດເຊີນ ຂໍສຽງຕົບມືດັງຕ້ອນຮັບທາງນ້ຳໃຈອຸດສາ ພ້ອມດ້ວຍຄອບຄົວຈາກປະທານແດ່. ຂໍສະແດງຄວາມໃຈສຳລັບສຽງຕົບມື ໃນໂອກາດນີ້ເຮົາກໍມອບໃຫ້ທາງຜູ້ເປັນພໍ່ເປັນແມ່ ເປັນລຸງເປັນປ້າ ເປັນເອື້ອຍເປັນອ້າຍ ເປັນຄະນະນຳຂອງເມືອງເນາະ ໃຫ້ກຽດ ພ້ອມພວງມາໄລສາຍຮັກ ໃຫ້ທາງຄູ່ສົມລົດໃໝ່. ເຈົ້າ ຂໍເຊີນເນາະ ອະດີດນາຍບ້ານເດ້ ເອົາ ຂໍເຊີນ ຂໍເຊີນ ນາຍບ້ານເກົ່າ ເອົາ ຂໍເຊີນທາງເຈົ້າພາບ ຕອນນີ້ເພິ່ນເປັນໂສດ ຊ່ວງນີ້ເປັນໂສດ ທຸກທ່ານເນາະ ໃຫ້ກຽດເຂົ້າຂຶ້ນສູ່ເວທີ ເປັນກຽດເປີດລຳວົງຮອບປະຖົມມະເລີກໃນຄັ້ງນີ້ ຕ້ອງໃຫ້ປະທານ ໄດ້ຖ່າຍຮູບຮ່ວມເນາະ ເຈົ້າ. ພ້ອມດ້ວຍຄອບຄົວ ເນື່ອງໃນໂອກາດທີ່ມີຄວາມໝາຍຄວາມສຳຄັນ ເພື່ອເຮັດໃຫ້ທັງຄູ່ສົມລົດໃໝ່ ເປັນຜູ້ດຽວເມຍດຽວຜົວດຽວ. ດິນແດນແຂວງແຫ່ງຄວາມຝັນ ສວຍງາມຕະການ ດັ່ງໜຶ່ງເທວັນສັນສັນ ສົມຄຳເລົ່າລື ເມືອງຫຼວງພະບາງ ປາສາດວຽງວັງ ແວວວາວສະດຸດຕາ ຍອດພູສີສຸກງາມ